ຄົນເຮົານີ້ມັກຍ້ອງສ່ວນຫຼາຍ ແມ່ນຢູ່ບໍ່ແມ່ໃຫຍ່? ຫຶ? ມັກຍ້ອງ ເກືອບວ່າມັນ 100 ສ່ວນພັນນະມັກຍ້ອງ. ກະຮູ້ຢູ່ວ່າຕົວເອງຂີ້ຮ້າຍ ແຕ່ເຂົາວ່າງາມໄປອີກແບບ ເຈົ້າກະດີໃຈໄດ໋ນະ. ອັນເພິ່ນເຕ້ຍໆ ອັນເຂົາວ່າ ໂອ້ຍ ຕົວເລັກ ກະດີໃຈ. ເຂົາອີເຕ້ຍ ໂອ້ ຊິມາວ່າກູບໍ? ເຂົາວ່າອີແດອີດຳກະຄຽດອີກ. ໂອ້ ເຈົ້ານີ້ຜິວດີເວີຍ ຜິວແທນວ່າຊັ້ນເດ້. ມັນແທນສີຂາວ ມັນຕ້ອງຈັກດຳເນາະ. ກະດີໃຈຊະແລ້ວນະ. ເວົ້າຕົງໆນີ້ ບໍ່ ຮັບບໍ່ໄດ້ຄົນເຮົາເນາະ. ຄັນວ່າເພິ່ນອັນຄືລີງ ຄຽດຈົນຊິຕາຍ. ຄັນວ່າລີງຄືກະແຄ່ນີ້ ມັນດັນມາຄືເຮົາເອງ. ຈັກຊິວ່າໃດເນາະ. ຄຳເວົ້ານີ້ເນາະ ທຳໃຫ້ເຂົ້າໃຈຜິດ ໂກດກຽດຄຽດຊັງກັນໄດ້ເດີ. ຖ້າເວົ້າເປັນ ຄັນບໍ່ເປັນຕາຊັງເດ້ເນາະ ເປັນຕາຟັງຊ້ຳຫັ້ນນະ. ເພາະສະນັ້ນສະຫຼຸບແລ້ວກະມັກຍ້ອງຫັ້ນແຫຼະ. ບໍ່ຍາກ ຄັນຢູ່ກັບຄົນມັກຍ້ອງ ແມ່ນຫຍັງ ຈັດໃຫ້ໂລດ. ຍ່າງຕ່ຳສູງຢູ່ກະ ໂອ້ຍ ຈັ່ງແມ່ນຍ່າງເປັນຕາເບິ່ງ ຖືກເປັນຈັງຫວະແທ້ໆ ວ່າຊັ້ນ ເຢັນໆ. ຄັນວ່າໂລກນີ້ມີແຕ່ຂຸມລະ ລະວັງໂລດ ເຈົ້າຖືພ້າ ເຈົ້າກະຊິຟັນຫົວເຈົ້າ. ຄັນຕາເຊື່ອງ ໂອ້ຍ ຈັ່ງແມ່ນຕາຫວານ ໃຈຫວານດີເນາະ ວ່າຊິຊື້ນ້ຳຫວານ ປາດຽວເບິ່ງໝໍ້ເຂົ້າປຸ້ນ ມັນກະຕັກເຂົ້າປຸ້ນໃຫ້ເດີເນາະ. ຕາຫວານຊັ້ນຕົວະ ຫຼືວ່າຕາມອງບົນ ຈັ່ງຊັ້ນ ເຈົ້າຊິເວົ້າຕົງໆວ່າຕາເຊື່ອງ. ພໍ່ໃຫຍ່ ຕາເຈົ້ານີ້ຄັກນະ ມັນມອງບົນເວີຍ ຕາຍິງຍົນຫັ້ນນະ. ມັກຍ້ອງ. ມີພໍ່ໃຫຍ່ອັນໜຶ່ງ ລາວລ້ຽງງົວກວຽນໄວ້. ຄົນແຕ່ກີ້ເພິ່ນມັກລ້ຽງງົວໃຫ້ເນາະ ລ້ຽງງົວກວຽນຄູ່ໜຶ່ງ. ລາວກະຢາກຂາຍແຫຼະ ລ້ຽງມາກະໄດ້. ແຕ່ວ່າພໍ່ໃຫຍ່ນະ ລາວເປັນຄົນຫົວລ້ານ ເອີ ຢ່າໄປເຊື່ອງເດີ ພະລ້ານກະໄດ້ ຜົມລາວບໍ່ຫຼາຍ ເຫຼື້ອມເບິດເລີຍ ຫຼຽວໄປເຫຼື້ອມມອງໆເລີຍເວີຍ. ລາວເຈາະຕາຕ່ຳພຸ້ນບໍ. ຜູ້ມາຖາມຊື້ງົວ ເວົ້າບໍ່ມ່ວນ. ຖ້າຫົວລ້ານຂາຍຢູ່ບໍ່ງົວນີ້? ບໍ່ ລາວວ່າ ລາວບໍ່ພິຈາລະນາຈ້ອຍ ຂອງມັນ ມັນຕຳຫົວລາວກ່ອນແຫຼະ. ລາວສະເທືອນໃຈຫັ້ນນະ. ຄວາມຈິງ ແຕ່ບໍ່ມີປະໂຫຍດລະຢ່າເວົ້າເດີ ຈຳໄວ້. ຊິເປັນຫຍັງຂ້ອຍເວົ້າຄວາມຈິງ? ຄວາມຈິງແຫຼະມັນບໍ່ມີປະໂຫຍດນະ ແຕ່ຄົນເວົ້າຄວາມຈິງມັກຈະຖືກຍິງຕາຍຕິ ແມ່ນແຕ່ມັນບໍ່ມີປະໂຫຍດເດ້. ຄັນມີປະໂຫຍດຈັ່ງເວົ້າ. ຜູ້ໃດມາຖາມກະຂຶ້ນຫົວລ້ານກ່ອນ ລາວລະບໍ່ພໍໃຈກ່ອນ ລາວບໍ່ຂາຍ ລາວບໍ່ ລາວວ່າ ເວົ້າແບບບໍ່ມ່ວນໂລດ. ຖ້າຫົວລ້ານຂາຍຢູ່ບໍ່ງົວນີ້? ບໍ່ ລາວວ່າ ລາວບໍ່ພິຈາລະນາເລີຍ. ບາດນີ້ມີໝໍໜຶ່ງກະສິກໃໝ່ໆເວີຍ ໝໍເພິ່ນເວົ້າເປັນເນາະ ສັງເກດການເດ້. ເອີ ລາວຄຽດວ່າລາວຫົວລ້ານ ເວົ້າໃຫ້ລາວຫົວລ້ານ ລາວບໍ່ຂາຍ ເບິ່ງ ກູຊິໃຊ້ແຜນ ວ່າຊັ້ນເດ້. ແຄ່ປ່ຽນຄຳເວົ້າໜ້ອຍໜຶ່ງ ຖືກໆ ທັງກະດີໃຈເດ້ຄົນ ມັກຍ້ອງກະຍັງວ່າ ເວົ້າບໍ່ຖືກໃຈ ປານຄົນຈີນເຫັນໝູ່ທຳບຸນເລີຍເນາະ. ລາວກະຢາກທຳບຸນ ທຳບຸນລາວວ່າ ຍາກຫຍັງກະໄປນິມົນພະມາ. ລາວກະໄປນິມົນພະ ໄປກິນເຂົ້າເຮືອນຂ້ອຍເດີ. ນິມົນພະມາ ພະຊິໃຫ້ພອນເດ້ບາດນີ້. ເຂົາເພິ່ນບໍ່ໃຫ້ພອນອັນນີ້ໂລດເນາະ ອາຍຸວັດຕະໂກ ທະນະວັດຕະໂກຫັ້ນນະ ສິລິວັດຕະໂກ ພະລະວັດຕະໂກ. ຫ້ວຍ ວັດຕະແປະ ວັດຕະແປະ ລາວວ່າ ລາວວ່າຊື່ແປະເນາະ ອາຍຸວັດຕະແປະ ລາວຢາກໃຫ້ພອນໂລດ. ໂອ້ຍ ລາວມັນບໍ່ແມ່ນໂກ ລາວວ່າແປະແປະ ລາວວ່າ. ນັ້ນນີ້ກະມີເລີຍ. ບັດຍາຍໜຶ່ງພັດ ອັນອີນາຍໂຕທິນນັງ ຫ້ວຍ ຍະຖາວາລິວະຫາ ປູລາປະລິປູເຣນຕິ ອິໂຕທິນນັງ ລາວ ຫ້ວຍ ມັນຄືມາວ່າແນວນີ້ ລາວວ່າ ຄຸນນາຍໂຕ ລາວ ຄຸນນາຍໂຕທິນນັງ. ໂອ້ ຄົນນີ້ ທີນີ້ເຖົ້ານີ້ລາວກະ ໝໍຊຽງສິກໃໝ່ກະໄປຫາ ໄປຫາແລ້ວ ໂອ້ຍ ພໍ່ຜົມດົກປົກໄຫຼ່ ລາວວ່າ. ນັ້ນ ເຫັນບໍ່? ຫົວລ້ານແຕ່ຈັດໃຫ້ປົກເລີຍ. ພໍ່ຜົມດົກປົກໄຫຼ່ ໜ້າໄລ່ສະເຫຼີມທອງ ງົວທັງສອງນີ້ ອີ່ພໍ່ຊິຂາຍເທົ່າໃດ? ປາດໂທ້ ມັນເຢັນເຂົ້າໄປເຖິງຈິດລາວເອີຍ. ລູກເອີຍ ລູກກູ ລາວວ່າ ລູກນີ້ເວົ້າຖືກຫູ ງົວທັງຄູ່ພໍ່ຍົກໃຫ້ຟຣີ ເອົາໄປເລີຍບັກຫຼ້າ ວ່າຊັ້ນ. ກູຖືກໃຈແຮງ. ເຫັນບໍ່? ຈັດໃຫ້ຜົມປົກໄຫຼ່ ແຄ່ນັ້ນເດ້ຫັ້ນນະ ໄດ້ງົວ. ລູກສາວພັດງາມໆ ຈູງງົວໄປ ພັດໄປພໍ້ລູກສາວຕັກນ້ຳສ້າງຢູ່ໃນຖົງ. ອ້າຍ ອັນນີ້ເຈົ້າລັກງົວພໍ່ຂ້ອຍບໍ ວ່າຊັ້ນ. ບໍ່ໄດ້ ອີຕາຫົວລ້ານຜີບ້າມັກຍ້ອງເອົາ. ໂອ້ຍ ແລ່ນມາບອກພໍ່. ໂອ້ຍ ອ້າຍ ອັນນັ້ນລາວລັກງົວເຈົ້າ ລາວເວົ້າໃຫ້ເຈົ້າເດ້ວ່າ ອີຕາຜີບ້າຫົວລ້ານ ມາ ລາວວ່າ. ເວົ້າແລ້ວກໍແບກພ້າແລ່ນໃສ່ໂລດເລີຍເວີຍ. ແບກໄມ້ອັນນີ້ນະ ໄມ້ແຫຼມ ອັນເຂົາເອີ້ນປະຕັກເນາະ ຊິຕີງົວຫັ້ນນະ ຖີບດັງງົວ ດາກງົວມັນບໍ່ໄປຫັ້ນນະ. ລາວກໍແລ່ນຫົວເຫຼືອມແມບໆໄປເວີຍ. ຕາຍ ມາຈັ່ງໃດນໍບາດນີ້. ທຳອິດພໍ່ຜົມດົກປົກໄຫຼ່. ບາດນີ້ກໍພໍ່ຜົມດົກປົກຫຼັງ ເດີນທຸລີທຸລັງ ຖືໄມ້ປະຕັກ ຊິໄປໃສໜໍ ເມືອຈາກປົກໄຫຼ່ຮອດຫຼັງບາດນີ້. ໂອ້ຍ ລູກເອີຍ ລູກລັກ ເພິ່ນວ່າ. ພໍ່ນີ້ເຫັນວ່າລູກນະບໍ່ມີປະຕັກ ກໍເລີຍເອົາປະຕັກມາໃຫ້ຕີງົວ ເອົາໄວ້ຊະ ກູຢ້ານມັນບໍ່ມີໄມ້ຕີງົວແລ້ວ. ກັບເມືອ ລູກສາວວ່າ ເອົ້າ ໄປທາງໃດແລ້ວ? ມັນບໍ່ໄດ້ເວົ້າຄືມຶງດອກ ມັນໄດ້ເວົ້າມ່ວນຄືຫຍັງບັກ ມັນຮູ້ຄວາມ ເພິ່ນວ່າ. ໄປ ໄປກັບເຮົານີ້ ມັນຈື່ຢູ່ ມັນດ່າເຈົ້າວ່າຊັ້ນເດ້. ແມ່ນອີ່ຫຼີບໍ່? ໄປ. ຈູງແຂນລູກສາວແລ່ນໂລດບາດ. ເຮັດບາດ ກູຊິແກ້ຈັ່ງໃດນໍ ໝໍນີ້ກໍເລີຍຫຼຽວເຫັນມາແລ້ວບາດ. ໂອ້ຍ ພໍ່ຜົມດົກປົກເກົ້າ ປົກເກົ້າບາດນີ້ ບັງໄວ້ແລ້ວໝ່ອງລ້ານນະ. ຈູງແຂນລູກສາວຟ້າວໆ ຊິໄປໃສໜໍ? ໂອ້ຍ ລູກເອີຍ ລູກແກ້ວ ເພິ່ນວ່າ ພໍ່ນີ້ມັນແກ່ແລ້ວ ກໍເລີຍເອົາລູກສາວມາໃຫ້ ເອົາໄປເມຍຊະ. ແນ່ ໄດ້ເບິດທັງງົວ ໄດ້ເບິດທັງອັນເມຍ ເຫັນບໍ່? ນີ້ແຫຼະເວົ້າຖືກຂໍ້ ຂໍກິນກໍບໍ່ຖີ່ ຖືກບັດຮ້າຍ ຂໍຊື້ກໍບໍ່ຂາຍ. ມັນຊິຍາກອີ່ຫຍັງເນາະ? ຜູ້ເຖົ້າແຮ່ງຍົວະກິນງ່າຍ ມັກຍ້ອງຜູ້ເຖົ້າ. ຍົວະກິນແລ້ວບໍ່ໄດ້ຫຍັງເລີຍເຖົ້າ ຊຸມນີ້ໃຫ້ຂ້ອຍຍົວະເບິ່ງແດ່ນີ້ນະ ເຮັດຮອດໃບຕາດິນພຸ້ນ. ລາວມັກຫຍັງຈັດໃຫ້ໂລດ. ຮູ້ບໍ່ແນວລາວມັກທີ່ສຸດ? ແກ່ນຄູນ. ເຂົາພັນໃຫ້ອ່ອນໆ ເພິ່ນ. ໂອ້ຍ ແມ່ໃຫຍ່ເອີຍ ຈັ່ງແມ່ນເນາະ ແຕ່ເປັນສາວຄືຊິງາມນະ ແກ້ມໝາກ ປາກແດງໆ. ເບິ່ງດູມືນີ້ກະຍິ້ມຄືຫຍັງນີ້ວ່າຊີ້ ເບິ່ງໄປເບິ່ງມາກະຕາປຽກໂພ. ຜູ້ເຖົ້າເນາະ ໂອ້ຍ ຍາກຫຍັງນີ້ເນາະ. ຜູ້ເຖົ້າລະຄືເດັກນ້ອຍນະ. ເຖົ້າມາແລ້ວໃຈດີຄຽດງ່າຍ ໃຈດີໂທມັກຝ້າຍ ໃຈຮ້າຍໂທມັກຕູມ. ລາງເຖົ້າກໍພຸ້ມພຸ້ມປ້ອຍ ລູກຫຼານແຕ່ກ່ອນໄກ ຕື່ນຂຶ້ນມານະ ບໍ່ທັນໄດ້ລ້າງ ກຸ້ມປ້ອຍຕັ້ງແຕ່ຫຼານກໍມີເດ້ ເຖົ້າທີ່ວ່າ. ໃຈດີນະ ໂທມັກຝ້າຍ ນ້ອຍໆໜຶ່ງ ບັດໃຈຮ້າຍພັດໂທມັກຕູມ. ຄັນຄຽດໃຫ້ຫຼານກໍ ກູຢາກຕາຍ ພະຍາກຳພະຍາເດນເອີຍ ມາກິນຜູ້ຂ້າແດ່ ລູກຫຼານມັນຊັງ ເພິ່ນວ່າ. ເອີ້ນພະຍາກຳພະຍາເວນມາກິນເຈົ້າຂອງ ເບິ່ງດູ. ບັດໃຈດີເດ້ບາດນີ້ ລູກຫຼານເອົາຫຍັງມາໃຫ້ກິນ ໂອ້ຍ ດີໃຈ ສາທຸເດີ ຊິທຳບຸນ ກໍຂໍໃຫ້ຜູ້ຂ້າຍືນໆຢູ່ນຳຫຼານໜ້ອຍດົນໆ ຜູ້ຢາກຍືນອີກແລ້ວບາດ. ເທວະດາທຳງານບໍ່ຖືກເລີຍ. ແຕ່ວ່າ ໂອ້ ກິເລດດອກ ພະຍາມານມັນມາສິງສູ່ຈິດໃຈເຈົ້າແມ່ເອີຍ. ແຕ່ວ່າຄັນເຖົ້າໃນສິນໃນທຳນີ້ສະບາຍໄດ໋ແມ່ໃຫຍ່. ເຊີຍໆ ເມືອກໍບໍ່ເວົ້າບໍ່ຈົ່ມ. ໂອ້ ແມ່ໃຫຍ່ປ່ຽນໄປເວີຍ ໄປວັດໄຕສິກຂາມາແລ້ວບໍ່ປາກ ສະຫງົບສະຫງຽມ. ແຕ່ເກົ່າລາວຈົ່ມວ່າມັນໄຟໄໝ້ຂີ້ລາວ ມາບາດນີ້ກໍຈົບເວີຍ. ໄຄແລ້ວບໍ່ເນາະ? ບໍ່ແມ່ນເມືອແຕ່ວັດໄຕສິກຂາຈົ່ມກວ່າເກົ່າ ຢ່າສູ່ມາເດ້ປີໜ້າ ມັນຊິຕິດເຊື້ອວໍອີກ ຈົ່ມ. ໂອ້ ກັບເມືອແຕ່ນີ້ໃຫ້ລຽບຮ້ອຍເດີ ພະເຮົາກໍຄືກັນເດ້ຫຼວງພີ່. ຢ່າໄປເຮັດຈີວອນບິນເດ້ຫັ້ນນະ ຢ່າໄປກຸຍຈົນຫຶນເດ້ ເປັນພະເກົາຫຼີເຂົາເຈົ້າ. ແມ່ອອກກໍເປັນແມ່ອອກເກົາຫຼີ ຄີຢອງຊຸມ ພັດວ່າ. ໂອ້ ບໍ່ໄດ້ເລື່ອງເນາະ. ແລ້ວແລ້ວບໍ່ແມ່ໃຫຍ່? ຫຶ? ຍ່ອຍອາຫານໃຫ້ແລ້ວເດ້. ຄິດຍາກເດ້ ບັດຊິໄດ້ຈາກເຈົ້າ ຊິໄກຫ່າງຄົນທາງ ແມ່ໃຫຍ່ເອີຍ. ທາງຄູບາອາຈານ ໝູ່ເຈົ້າຫົວເຈົ້ານ້ອຍ ຍາມໃດເດ້ຊິໄດ້ມາເຫັນໜ້າ ພາວະນາແຮງຮ່ວມກັນເນາະ. ຂຶ້ນມາຕັ້ງແຕ່ເຊົ້າ ມາເຫງົາງ່ວງຮ່ວມກັນ. ໄປ ກາບພະ.